ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ຕາມທັດສະນະສ່ວນຕົວຂອງຂ້າພະເຈົ້າແລ້ວ, ການທີ່ໂດນັລ ທຣຳ ໄດ້ໄປຢ້ຽມຢາມ ແລະ ກໍເຮັດວຽກຢ່າງເປັນທາງການທີ່ປະເທດຈີນໃນຄັ້ງນີ້ນັ້ນ, ຂ້າພະເຈົ້າຄິດວ່າມີພຽງສອງສາມຈຸດປະສົງເທົ່ານັ້ນທີ່ສະຫະລັດອາເມລິກາຕ້ອງການ. ຈຸດປະສົງທີໜຶ່ງນັ້ນ, ອາເມລິການັ້ນຕ້ອງການກົດດັນປະເທດຈີນໃຫ້ໜັກໜ່ວງຂຶ້ນກວ່າເກົ່າ, ໂດຍສະເພາະກົດດັນກ່ຽວກັບບັນຫາການເມືອງ ແລະ ບັນຫາສິດທິມະນຸດ ແລະ ກໍໃນກໍລະນີໄຕ້ຫວັນເປັນຕົ້ນ. ກໍລະນີທີສອງ ຫຼືວ່າບັນຫາທີສອງນັ້ນ ກໍຄືອາເມລິການັ້ນຕ້ອງການໃຫ້ປະເທດຈີນນັ້ນຍື່ນມືເຂົ້າໄປຊ່ວຍສະຫະລັດອາເມລິກາໃນການຢຸດຕິສົງຄາມກັບປະເທດອີຣານນັ້ນເອງ. ສ່ວນວ່າກໍລະນີທີສາມ ແມ່ນອາເມລິການັ້ນຕ້ອງການໃຫ້ປະເທດຈີນເປີດຕະຫຼາດການຄ້າ ຫຼືວ່າເປີດການຮ່ວມມືທາງດ້ານການຄ້າກັບສະຫະລັດອາເມລິກາຫຼາຍຂຶ້ນ. ເປັນຫຍັງຂ້າພະເຈົ້າຈຶ່ງວ່າແນວນັ້ນ? ຂ້າພະເຈົ້າວ່າແນວນັ້ນກໍເພາະວ່າເວລານີ້ພວກເຮົາຈະສັງເກດເຫັນວ່າ ອາເມລິການັ້ນໄດ້ພະຍາຍາມໄປຂວ້ຳບາດປະເທດນັ້ນປະເທດນີ້ໄປທົ່ວ. ເວົ້າງ່າຍໆກໍຄືອາເມລິການັ້ນໄດ້ຂວ້ຳບາດທັງປະເທດທີ່ເປັນສັດຕູ ແລະ ກໍປະເທດທີ່ເປັນພັນທະມິດຂອງຕົນເອງໃນຂອບເຂດທົ່ວໂລກນັ້ນ. ອາເມລິກາໄດ້ຂວ້ຳບາດບັນດາປະເທດເຫຼົ່ານີ້ໄປທົ່ວໝົດແລ້ວທ່ານຜູ້ຊົມ. ເພາະສະນັ້ນຈຶ່ງເຮັດໃຫ້ບັນດາປະເທດຕ່າງໆໃນຂອບເຂດທົ່ວໂລກ, ທັງປະເທດທີ່ເຄີຍເປັນສັດຕູຂອງສະຫະລັດອາເມລິກາ ແລະ ກໍປະເທດທີ່ເປັນພັນທະມິດຂອງສະຫະລັດອາເມລິກາ, ໂດຍສະເພາະແມ່ນບັນດາປະເທດໃນສະຫະພາບຢູໂຣບນັ້ນ ຕ່າງກໍຖອຍຫ່າງຈາກສະຫະລັດອາເມລິກາ, ໂດຍສະເພາະຖອຍຫ່າງຈາກການຄ້າ ແລະ ກໍຖອຍຫ່າງຈາກການເມືອງນັ້ນເອງທ່ານຜູ້ຊົມ. ພວກເຮົາຈະສັງເກດເຫັນວ່າເວລານີ້ອາເມລິການັ້ນຖືກໂດດດ່ຽວຈາກນານາຊາດ ຫຼືວ່າຖືກໂດດດ່ຽວຈາກປະເທດພັນທະມິດຂອງຕົນເອງນັ້ນຫຼາຍຂຶ້ນກວ່າເກົ່າ, ໂດຍສະເພາະໃນກໍລະນີຄວາມຂັດແຍ່ງ ຫຼືວ່າໃນກໍລະນີສົງຄາມລະຫວ່າງອາເມລິກາກັບອີຣານນັ້ນ, ບັນດາປະເທດທີ່ເປັນພັນທະມິດຂອງສະຫະລັດອາເມລິກາ, ໂດຍສະເພາະໃນສະຫະພາບຢູໂຣບນັ້ນ ຕ່າງກໍບໍ່ໃຫ້ຄວາມຮ່ວມມື ຫຼືວ່າຖອຍຫ່າງຈາກສະຫະລັດອາເມລິກາຫຼາຍຂຶ້ນທ່ານຜູ້ຊົມ. ອັນນັ້ນຄືກໍລະນີທີໜຶ່ງ. ສ່ວນວ່າກໍລະນີທີສອງນັ້ນ, ອາເມລິກາໜ້າຈະຕ້ອງການຮ່ວມມືທາງດ້ານການຄ້າກັບປະເທດຈີນຫຼາຍຂຶ້ນ, ເພາະສັງເກດໄດ້ຈາກການທີ່ສະຫະລັດອາເມລິການັ້ນໄດ້ນຳເອົາບັນດານັກລົງທຶນທີ່ເປັນນັກລົງທຶນລາຍໃຫຍ່ຂອງສະຫະລັດອາເມລິກາ, ບໍ່ວ່າຈະເປັນອີລອນ ມັສ ແລະ ບຸກຄົນສຳຄັນໆໃນແວດວົງການລົງທຶນຂອງສະຫະລັດອາເມລິການັ້ນ ຂົນໄປປະເທດຈີນເປັນການໃຫຍ່ ຫຼືວ່າເປັນຂະບວນໃຫຍ່. ທັງນີ້ກໍເພື່ອຕ້ອງການໄປເຈລະຈາ ແລະ ກໍຫາຊ່ອງທາງການລົງທຶນກັບປະເທດຈີນໃຫ້ຫຼາຍຂຶ້ນນັ້ນເອງ, ໂດຍສະເພາະແມ່ນກ່ຽວກັບສິນຄ້າເຕັກໂນໂລຊີ ແລະ ກໍສິນຄ້າທາງດ້ານການກະເສດ ຫຼື ສິນຄ້າປະເພດອື່ນໆຂອງສະຫະລັດອາເມລິກາ ທີ່ຕ້ອງການສົ່ງເຂົ້າໄປຂາຍໃນປະເທດຈີນນັ້ນເອງທ່ານຜູ້ຊົມ. ພວກເຮົາຕ້ອງບໍ່ລືມວ່າໃນໄລຍະຫຼັງໆນັ້ນ ສະຫະລັດອາເມລິກາໄດ້ພະຍາຍາມເຮັດເສິກ ຫຼືວ່າໄດ້ພະຍາຍາມເຮັດສົງຄາມການຄ້າກັບປະເທດຈີນນັ້ນໜັກໜ່ວງຫຼາຍທີ່ສຸດທ່ານຜູ້ຊົມ. ໂດຍສະເພາະສະຫະລັດອາເມລິການັ້ນກໍໄດ້ເພີ່ມກຳແພງພາສີສິນຄ້າຈາກປະເທດຈີນ ທີ່ຈະນຳເຂົ້າໄປຂາຍຍັງສະຫະລັດອາເມລິການັ້ນສູງເປັນປະຫວັດການ. ແຕ່ຈີນເອງກໍບໍ່ໄດ້ຍອມກົ້ມຫົວໃຫ້ກັບສະຫະລັດອາເມລິກາ. ຈີນໄດ້ສວນກັບ ຫຼືວ່າຈີນນັ້ນກໍໄດ້ຕອບໂຕ້ກັບສະຫະລັດອາເມລິກາຢ່າງໜັກໜ່ວງ ແລະ ເທົ່າທຽມກັນເຊັ່ນດຽວກັນທ່ານຜູ້ຊົມ. ພ້ອມກັນນັ້ນ ຈີນເອງກໍຍັງໄດ້ຕັດຂາດຫ່ວງໂສ້ອຸປະສົງອຸປະທານຈາກສະຫະລັດອາເມລິກາໃນຫຼາຍໆດ້ານດ້ວຍກັນ, ໂດຍສະເພາະແມ່ນຈີນນັ້ນໄດ້ຕັດຂາດການຊື້ຖົ່ວເຫຼືອງ ແລະ ກໍຊື້ຊີ້ນງົວຈາກສະຫະລັດອາເມລິກາໃນລະດັບຫຼາຍສົມຄວນທ່ານຜູ້ຊົມ. ເພາະສະນັ້ນຈຶ່ງເຮັດໃຫ້ກະເສດຕະກອນຜູ້ປູກຖົ່ວເຫຼືອງ ແລະ ກໍຜູ້ລ້ຽງງົວຂອງສະຫະລັດອາເມລິການັ້ນ ຕ່າງກໍປະສົບພົບພໍ້ບັນຫາການສົ່ງອອກ ຫຼືວ່າຕ່າງກໍປະສົບພົບພໍ້ບັນຫາຕະຫຼາດຈຳໜ່າຍສິນຄ້າຂອງຕົນເອງໜັກໜ່ວງເຊັ່ນດຽວກັນ, ເພາະຈີນນັ້ນປະຕິເສດການຊື້ຂາຍຈາກສະຫະລັດອາເມລິການັ້ນເອງ. ດັ່ງນັ້ນ ໃນເວທີດັ່ງກ່າວທີ່ໂດນັລ ທຣຳ ແລະ ທ່ານ ສີຈິ້ນຜິງ ໄດ້ມາພົບປະກັນແບບເຊິ່ງໜ້ານີ້, ໂດນັລ ທຣຳ ຈຶ່ງໄດ້ຮ້ອງຂໍໃຫ້ຈີນນັ້ນຮັບຊື້ຊີ້ນງົວ ແລະ ກໍຮັບຊື້ເຄື່ອງບິນພານິດ ໂດຍສະເພາະແມ່ນໂບອິງ ຈາກປະເທດສະຫະລັດອາເມລິການັ້ນໃຫ້ຊ່ວຍຊື້, ເພາະວ່າໃນເມື່ອກ່ອນນັ້ນ ຈີນໄດ້ປະຕິເສດການຊື້ສິນຄ້າເຫຼົ່ານີ້ຈາກປະເທດສະຫະລັດອາເມລິກາໄປເປັນທີ່ຮຽບຮ້ອຍແລ້ວ. ເຫດຜົນກໍສືບເນື່ອງມາຈາກການທີ່ສົງຄາມການຄ້າລະຫວ່າງສະຫະລັດອາເມລິກາກັບຈີນທະວີຄວາມຮຸນແຮງຂຶ້ນນັ້ນເອງທ່ານຜູ້ຊົມ. ໃນໄລຍະຫຼັງໆນັ້ນ ຈີນຈຶ່ງປະຕິເສດການຊື້ສິນຄ້າຟຸມເຟືອຍຈາກສະຫະລັດອາເມລິກາເປັນຈຳນວນຫຼາຍນັ້ນເອງທ່ານຜູ້ຊົມ. ສ່ວນວ່າກໍລະນີທີສາມນັ້ນ ສະຫະລັດອາເມລິກາເອງຕ້ອງການໃຊ້ເວທີການພົບປະຫາລືກັນລະຫວ່າງໂດນັລ ທຣຳ ກັບປະທານາທິບໍດີ ສີຈິ້ນຜິງ ຂອງຈີນນັ້ນ ກົດດັນປະເທດຈີນໃນເລື່ອງຕ່າງໆ ໂດຍສະເພາະແມ່ນໃນກໍລະນີໄຕ້ຫວັນ, ໃນກໍລະນີຊິນຈຽງອຸຍກູ, ໃນກໍລະນີຕິເບດ ແລະ ຕ້ອງການໃຫ້ປະເທດຈີນນັ້ນຍື່ນມືເຂົ້າມາຊ່ວຍເຫຼືອຢຸດຕິສົງຄາມທີ່ມັນເກີດຂຶ້ນລະຫວ່າງຕົນເອງກັບປະເທດອີຣານນັ້ນເອງ. ອາເມລິກາໃນໄລຍະຜ່ານມານັ້ນ ເຖິງແມ່ນວ່າຈະມີກຳລັງ ແລະ ອາວຸດຍຸດໂທປະກອນ ຕະຫຼອດທັງເງິນທຶນເໜືອກວ່າປະເທດອີຣານຫຼາຍປານໃດກໍຕາມ, ທ່ານຜູ້ຊົມ, ແຕ່ອາເມລິກາເອງກໍມີຂໍ້ຈຳກັດ ແລະ ບໍ່ສາມາດທີ່ຈະລົ້ມ ຫຼືວ່າໂຄ່ນລົ້ມລະບອບການປົກຄອງຂອງອີຣານລົງໄດ້. ມາຮອດເວລານີ້ ສົງຄາມກໍດຳເນີນມາແລ້ວເປັນເວລາ 2 ເດືອນກວ່າ. ການທີ່ສົງຄາມລະຫວ່າງສະຫະລັດອາເມລິກາດຳເນີນມາເປັນເວລາຍືດຍາວ ຫຼືວ່າດົນນານນັ້ນ, ມັນເຮັດໃຫ້ສະຫະລັດອາເມລິກາຕິດລົມ ແລະ ກໍສູນເສຍອາວຸດຍຸດໂທປະກອນ, ຊັບສິນເປັນຈຳນວນມະຫາສານໃນສົງຄາມຄັ້ງນີ້. ເພາະສະນັ້ນ ອາເມລິກາຈຶ່ງຕ້ອງການຮ້ອງຂໍໃຫ້ຈີນນັ້ນເຂົ້າໄປຊ່ວຍກົດດັນປະເທດອີຣານ ເພື່ອຢຸດຕິສົງຄາມທີ່ມັນເກີດຂຶ້ນນັ້ນເອງ. ຂະນະດຽວກັນ ສະຫະລັດອາເມລິກາເອງກໍຍັງຕ້ອງການເພິ່ງຈີນນັ້ນໄປກົດດັນປະເທດອີຣານ ໃຫ້ເປີດຊ່ອງແຄບຮາມຸດ ແລະ ໃຫ້ເຮືອພານິດຂອງບັນດາປະເທດຕ່າງໆນັ້ນສາມາດແລ່ນສະດວກ ແລະ ປອດໄພໃນຊ່ອງແຄບຮາມຸດ. ພ້ອມກັນນັ້ນກໍຮຽກຮ້ອງໃຫ້ປະເທດຈີນນັ້ນກົດດັນອີຣານບໍ່ໃຫ້ເກັບຄ່າຜ່ານຊ່ອງແຄບຮາມຸດ, ເຊິ່ງໃນເມື່ອກ່ອນນັ້ນ ອີຣານເອງກໍໄດ້ປະກາດອອກມາຢ່າງຊັດເຈນແລ້ວວ່າ ຖ້າຫາກວ່າເຮືອພານິດຂອງປະເທດໃດຕ້ອງການຜ່ານຊ່ອງແຄບຮາມຸດນັ້ນ ຕ້ອງຈ່າຍຄ່າຄຸ້ມຄອງໃຫ້ກັບປະເທດອີຣານເປັນຈຳນວນເງິນຢູ່ 2 ລ້ານໂດລາສະຫະລັດ ແລະ ເຮືອເຫຼົ່ານັ້ນກໍຈະສາມາດຜ່ານຊ່ອງແຄບຮາມຸດໄປໄດ້ຢ່າງປອດໄພ. ເພາະສະນັ້ນ ພວກເຮົາຈຶ່ງເຫັນໄດ້ວ່າ ການທີ່ສະຫະລັດອາເມລິກາພາຍໃຕ້ການນຳຂອງໂດນັລ ທຣຳ ໄປຢ້ຽມຢາມປະເທດຈີນໃນຄັ້ງນີ້ນັ້ນ ມີຈຸດປະສົງພຽງສອງສາມກໍລະນີເທົ່ານັ້ນ. ນັ້ນກໍຄື ຕ້ອງການກົດດັນປະເທດຈີນໃນເລື່ອງຕ່າງໆ. ສອງ ຕ້ອງການໃຫ້ຈີນນັ້ນຊ່ວຍເຫຼືອອາເມລິກາໃນການຢຸດຕິສົງຄາມກັບປະເທດອີຣານ. ກໍລະນີທີສາມ ຄືຕ້ອງການເປີດການຄ້າໃຫ້ກວ້າງຂຶ້ນລະຫວ່າງສະຫະລັດອາເມລິກາກັບປະເທດຈີນ, ໂດຍສະເພາະອາເມລິກາເອງຕ້ອງການໃຫ້ປະເທດຈີນນັ້ນຊ່ວຍຊື້ສິນຄ້າຈາກປະເທດຂອງຕົນເອງຫຼາຍຂຶ້ນ, ໂດຍສະເພາະແມ່ນພາກການກະເສດ, ເຄື່ອງບິນໂບອິງ ແລະ ກໍບັນດາສິນຄ້າທາງດ້ານເຕັກໂນໂລຊີ, ໂດຍສະເພາະແມ່ນຊິບ H200 ເປັນຕົ້ນ. ເພາະໃນໄລຍະຜ່ານມານັ້ນ ຈີນເອງໄດ້ປະຕິເສດການຊື້ຊິບຂັ້ນສູງຈາກປະເທດສະຫະລັດອາເມລິກາ ແລ້ວຫັນມາເພິ່ງພາອຸດສາຫະກຳຊິບພາຍໃນປະເທດຂອງຕົນເອງສູງແລ້ວ. ແລະ ທາງການຈີນກໍໄດ້ປະກາດອອກມາຢ່າງຊັດເຈນແລ້ວວ່າ ຈີນນັ້ນຈະສາມາດເພິ່ງພາຕົນເອງ ຫຼືວ່າໃຫ້ສາມາດເພິ່ງພາຕົນເອງໄດ້ທາງດ້ານເຕັກໂນໂລຊີເຖິງ 100%. ນັ້ນມັນໝາຍຄວາມວ່າຈີນນັ້ນໄດ້ປະຕິເສດການນຳເຂົ້າສິນຄ້າເຕັກໂນໂລຊີຈາກປະເທດຕ່າງໆ ໂດຍສະເພາະຈາກສະຫະລັດອາເມລິກາໄປເປັນທີ່ຮຽບຮ້ອຍແລ້ວ, ທ່ານຜູ້ຊົມ. ດ້ວຍເຫດຜົນຕ່າງໆທີ່ຂ້າພະເຈົ້າໄດ້ກ່າວມາຂ້າງຕົ້ນນັ້ນ ຈຶ່ງເຮັດໃຫ້ສະຫະລັດອາເມລິການັ່ງບໍ່ຕິດ, ຈຶ່ງຕ້ອງເດີນທາງມາຮ້ອງຂໍປະເທດຈີນເຖິງໜ້າບ້ານ, ທ່ານຜູ້ຊົມ. ອັນນັ້ນຄືເລື່ອງລາວຂ່າວໆຕ່າງໆທີ່ຂ້າພະເຈົ້າໄດ້ນຳມາເວົ້າມາເລົ່າໃຫ້ບັນດາທ່ານຜູ້ຊົມຮັບຊົມຮັບຟັງນຳກັນໃນວິດີໂອນີ້, ທ່ານຜູ້ຊົມ. ສະບາຍດີ.